ສະບາຍດີພີ່ນ້ອງ ສະຫວັດດີທຸກທ່ານຄັບ. ໂອ້ ມາພົບແກ້ວອີກຄືເກົ່າເນາະ ກັບຊ່ອງກິນກັບເຊຟພີ່ນ້ອງ. ວັນນີ້ແກ້ວຊິມາເຮັດກ້ອຍເນາະ ກ້ອຍຂົມ ຫຼືວ່າເອີ້ນຫຍັງເກາະ ແຊ່ເພຍເນາະທຸກຄົນ ແຊ່ເພຍ. ແກ້ວກໍມີເພຍເນາະທຸກຄົນເນາະ ແຊ່ເພຍ. ອັນນີ້ແກ້ວຖ່າຍຕອນດຶກເນາະ ແກ້ວຖ່າຍຕອນ 12 ໂມງກາງຄືນແລ້ວເນາະ. ພໍດີແກ້ວໄປຕະຫຼາດມາເນາະ ແລ້ວກໍໄປເຫັນເນື້ອເນາະ ໄປເບິ່ງເນື້ອສົດໆຈາກຂຽງເພິ່ນມາ ແລ້ວກໍໄດ້ມາເນາະ 1 ກິໂລ ແຕ່ວ່າແກ້ວເຮັດແຕ່ເຄິ່ງກິໂລເນາະ. ດຽວວັນນີ້ແກ້ວຊິມາເຮັດໃຫ້ທຸກຄົນໄດ້ຮັບຊົມກັນເນາະ ວິທີການ ແລະ ຂັ້ນຕອນນະ ໃນແບບຂອງແກ້ວເນາະ. ໂອ້ ອາດຈະບໍ່ໄດ້ເວົ້າແບບເຈີການຈັກໜ້ອຍເນາະທຸກຄົນເນາະ ຕື່ນເຕັ້ນຈັກໜ້ອຍເນາະ. ມາພີ່ນ້ອງ ມາເບິ່ງນຳກັນນະ ບໍ່ເວົ້າຫຼາຍຢ່າຫ່າງເນາະ. ອັນດັບແລກນະຄັບ ແກ້ວຊິເອົາຊີ້ນເນາະ ເອົາຊີ້ນໃສ່ ຂໍອະນຸຍາດໃສ່ມືເດີພີ່ນ້ອງເດີ. ຊີ້ນທີ່ແກ້ວຕຽມໄວ້ແລ້ວເນາະ ຕຽມໄວ້ແລ້ວເບິດທຸກຢ່າງເນາະ ໃສ່ກະຊາມໄປ. ໂອ້ຍ ໃໝ່ໆສົດໆເລີຍພີ່ນ້ອງ. ສຽງມັນກໍຊິເປັນກ້ອງໆຈັກໜ້ອຍນະຄັບ ເພາະວ່າຖ່າຍກາງຄືນ ແກ້ວຖ່າຍຢູ່ໃນບ້ານເນາະທຸກຄົນເນາະ. ສຽງມັນຊິບໍ່ແຈ່ມພໍປານໃດ ຈັ່ງໃດກໍຕິດຕາມຮັບຊົມເບິ່ງໄປນຳກັນທຸກຄົນເນາະ. ຂໍອະນຸຍາດໃສ່ມືເດີພີ່ນ້ອງເດີ. ຫຼັງຈາກນັ້ນນະຮະ ປຽກເນາະ ບາດນີ້ແກ້ວຊິເອົາເພຍເນາະ ເພຍທີ່ແກ້ວຕົ້ມແລ້ວເນາະ ໄວ້ໃສ່ລົງໄປທຸກຄົນ. ເພຍສົດໆນະ ໃສ່ລົງໄປນະ ໄວ້ລົງກັນນະ ດຽວເບິ່ງກັນ. ມັນອາດຈະບໍ່ຂົມ ອາດຈະບໍ່ຂົມເນາະ. ແກ້ວຊິໃສ່ ບໍ່ໄດ້ບີສົດມາເນາະ ແກ້ວຊິໄດ້ບີເປັນຂວດ ບີຂວດມາ ບີສຳເລັດນະ ໃສ່ລົງໄປ. ໃສ່ ມັກຂົມຫຼາຍກໍໃສ່ຫຼາຍເນາະ ມັກຂົມໜ້ອຍກໍໃສ່ໜ້ອຍທຸກຄົນ. ແກ້ວກໍຊິໃສ່ ລອງເບິ່ງກ່ອນ ວ່າຊິຂົມສ່ຳໃດເນາະທຸກຄົນ. ແລ້ວກໍຊິໃສ່ຕາມດ້ວຍເກືອເນາະທຸກຄົນເນາະ ເກືອກາວເດີທຸກຄົນເນາະ ກາວນະ. ດຽວແກ້ວຊິເຮັດເປັນສູດໃຫ້ທຸກຄົນໄດ້ເຮັດຕາມໄດ້. ໂອ້ ສຽງປ້ຳນ້ຳເພິ່ນດັງ. ໂອ້ ລືມໄປຢ່າງໜຶ່ງ ຂອງແຊບ ດຽວແກ້ວໄປເອົາຂອງແຊບມາກ່ອນ. ທຸກຄົນ ຂາດຕົວນີ້ບໍ່ໄດ້ ຊູລົດເນາະທຸກຄົນເນາະ ຜົງນົວ. ຖ້າຂາດຕົວນີ້ຈົບເລີຍ ບໍ່ແຊບບໍ່ດີເນາະທຸກຄົນ. ຜົງນົວເນາະ ໃສ່ເນາະ ໂອ້ຍ ອຸ້ຍ ໃສ່ຫຼາຍແທ້ ໂອ້ ພະເຈົ້າ. ຄົນເນາະ ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍເນາະ. ລົງໄປ ແມ່ນ ໂອ້ຍ ແລ້ວກໍຄົນໄປ ຄົນໃຫ້ເຂົ້າກັນ. ແຊບຄັກເນາະ. ແລ້ວກໍຊິມເບິ່ງເນາະ ວ່າຊິເປັນແນວໃດ. ຍອດ ບໍ່ຂົມປານໃດ. ໃສ່ເກືອໄປໜ້ອຍ. ຊີ້ນສົດຈາກຕະຫຼາດ ບໍ່ຄ່ອຍຖະໜັດປານໃດ. ຕັບເພິ່ນໃໝ່ແຮງເດ້ພີ່ນ້ອງ ສົດຄັກນະ. ບໍ່ໄດ້ຂົມໃດ. ບໍ່ໄດ້ແຊ່ເນາະ ຊິໄດ້ຄົນເລີຍ ມັນເດິກແລ້ວເນາະ ແລ້ວຊິປຸງເລີຍ. ມັກເຜັດກໍໃສ່ເຜັດເນາະ. ພິກປົ່ນລົງໄປ ພິກປົ່ນກະເອົາກ່ອນເດີພີ່ນ້ອງເດີ. ດຽວແນວໃດແກ້ວຊິເຮັດສູດໃຫ້ພີ່ນ້ອງເນາະ ໃຫ້ທຸກຄົນຜູ້ຊົມທີ່ຕິດຕາມຮັບຊົມແກ້ວຢູ່ ໃຫ້ໄດ້ສູດໄປເຮັດກິນ ເຮັດກິນແບບຕາມໄດ້ເນາະຄັບ. ວ້າວ ເຂົ້າຂົ້ວຫອມ ຫອມຄັກ. ນີ້ຄັບ ເສຍດາຍ ສູດນີ້ບໍ່ມີເລືອດເດີພີ່ນ້ອງເດີ ເປັນລອດ ເປັນອັນແຊ່ເພ້ຍ ຫຼືຊິເອີ້ນເປັນງົວນ້ອຍເກືອຕົ້ມກໍໄດ້. ຖ້າງົວນ້ອຍຕົ້ມ ເຮົາກໍຊິໃສ່ອັນ ໃສ່ໄອ້ເຂົ້າຂົ້ວຫຼາຍໆ. ໂອເຄເລີຍເນາະ. ເອົາແບບເຖິງໃຈ. ໄປ ແລ້ວໆ ພີ່ນ້ອງ ແຊບ. ແລ້ວແກ້ວກໍຊິໃສ່ຜັກຫອມລົງໄປ ຜັກຫອມເນາະ ຜັກຫອມກໍຈະເປັນຜັກບົ່ວ ແລ້ວກໍຜັກອັນຊີໃບເລື່ອຍ ຫຼືວ່າຫອມເປ ໃສ່ລົງໄປ. ເປັນຈັ່ງໃດ ໜ້າກິນບໍ່? ສຸດໆ ໜ້າກິນມາກ ແຊບ. ຫອມຫຼາຍ ແລ້ວລະທຸກຄົນ ໂອ້ຍ ຫອມຫວຍໆ ພີ່ນ້ອງ. ມາ ພີ່ນ້ອງ ມາແຊບນຳກັນເດີພີ່ນ້ອງ. ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມ ໃຫ້ກຳລັງໃຈແກ້ວດ້ວຍເນາະ. ຫາກວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພພີ່ນ້ອງຫຼາຍໆເນາະ. ດຽວເທື່ອໜ້າ ແກ້ວພະຍາຍາມປັບປຸງ ຊິເຮັດໃຫ້ດີກວ່ານີ້ເນາະທຸກຄົນເນາະ. ສຳລັບນີ້ ບາຍບາຍ ສະບາຍດີ ສະຫວັດດີຄັບ.